ດ້ເກີດເປັນຄົນ. ເພາະສະນັ້ນວ່າ ຂອງຫາຍາກຫົກຢ່າງ. ໜຶ່ງ ປາຕຸທະໂວ ຕຸລະໂພ ໂລກັດສະມິງ ການອຸບັດບັງເກີດຂຶ້ນຂອງພະຜູ້ມີພະພາກເຈົ້າ ຍາກໂລດຊິໄດ້ພົບເຫັນ ຖ້າເຮົາບໍ່ມີບຸນ. ເບິ່ງຕິ ພະພຸດທະເຈົ້າເກີດຂຶ້ນໃນພັດຕະກັບນີ້ຫ້າພະອົງ. ໜຶ່ງ ກະກຸສັນໂທ ອາຍຸ 40,000 ປີ ດັບຂັນໄປແລ້ວ ເຮົາຍັງບໍ່ໄດ້ເຫັນ. ສອງ ໂກນາຄາມະໂນ ອາຍຸເພິ່ນ 30,000 ປີ ເຮົາກໍຍັງບໍ່ໄດ້ພົບ ເພິ່ນດັບຂັນໄປແລ້ວ. ສາມ ກັດສະໂປ ອາຍຸ 20,000 ປີ ເຮົາກໍຍັງບໍ່ໄດ້ເຫັນ. ສີ່ ໂຄຕະໂມ ອາຍຸ 80 ພັນສາ ເຮົາກໍບໍ່ໄດ້ເຫັນ. ຕໍ່ໄປອີກ ອະລິຍະເມດຕະໂຍ ອາຍຸເພິ່ນ 80,000 ປີພຸ້ນ ຊິມາຕັດສະຮູ້ ເຮົາກໍຊິບໍ່ໄດ້ເຫັນ ຊິຕາຍກ່ອນແລ້ວ ເຂົ້າໃຈບໍ່? ນັ້ນ ແຕ່ວ່າ ເຮົາຍັງມີບຸນຢູ່ ບໍ່ໄດ້ເຫັນນະ ເຫັນແຕ່ໜ້າກໍໄຄແນ່ ເຫັນແຕ່ແພ້ພັດໄວ້ ພໍໄປໄດ້. ອະນຸດຕະລັງ ປຸນຍະເຂດຕັງ ໂລກັດສະ ພະສົງເປັນນາບຸນຂອງໂລກ. ເຮົາຍັງໄດ້ເຫັນເດ້ສະ ເຫັນສາສະໜາຂອງເພິ່ນພຸ້ນນະ ເຂົ້າໃຈບໍ່? ເຫັນຜ້າເຫຼືອງໆນີ້ຍັງເຫັນຢູ່ ຕໍ່ໄປຊິບໍ່ມີເດ້ ຜ້າເຫຼືອງໆຊິມາໃຫ້ເຮົານຸ່ງເຮົາທົ່ງ ຊິບໍ່ເຫັນ. ຕໍ່ໄປນີ້ມັນຊິເສື່ອມລົງ ເສື່ອມລົງ ຄົນນີ້ຊິອາຍຸໜ້ອຍຖອຍຕ່ຳລົງໄປ ເພາະບໍ່ອາໄລຫາຕໍ່ທຳພຸດທະເຈົ້າ. ກິເລດໜາປັນຍາຫຍາບ ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ. ມືຜູ້ໃດຍາວກໍສາວໄດ້ສາວເອົາ ບຽດບຽນກັນທັງຕົງ ແລະ ທັງອ້ອມ. ຊິເກີດສັດທຳປະຕິຮູບ ເກີດອະສັດທຳເກີດຂຶ້ນໃນໂລກມະນຸດ. ໜຶ່ງ ມິດສາທຳມາປະລິດຕາ ຄົນທີ່ເຫັນຜິດເປັນຊອບ ຄອບງຳຈິດໃຈ ເຫັນວ່າບາບບຸນບໍ່ມີ ບຸນບໍ່ມີ ທຳດີໄດ້ດີມີຢູ່ໃສ ທຳຊົ່ວໄດ້ດີມີສົມກະທຳ. ຄົນມັນຊິຈິດຕ່ຳແຕ່ທາງປານນີ້ ບໍ່ເຊື່ອຊ້ຳວ່າບາບມີບຸນມີ ຄົນຊິທຳບາບໄດ້ສຸດຫວ່ຽງເລີຍຫັ້ນນະ ຂ້າກັນສາລະພັດເລີຍ ໂກງກັນ. ເພິ່ນວ່າມີຄວາມເຫັນຜິດເປັນຊອບ ຄອບງຳຈິດໃຈ. ຕໍ່ມາອີກ ວິສະມະໂລພາພິພູຕາ ໂລບບໍ່ພໍດີພໍດີ ໂກງກັນກິນສົມບັດຂອງຊາດຂອງສາສະໜາ ເພາະຄວາມໂລບມາຫຸງ. ສຸດທ້າຍ ອະສັດທຳມະລາຄາລັດຕາ ມີຄວາມກະໜັດກ້າເປັນບ້າກາມ. ຫຼາຍລູກຫຼາຍຊູ້ ຫຼາຍຜົວຫຼາຍເມຍ ເຂົາຊິເສບສົມກັນ ຫຼິ້ນຄືໝູເຫັດເປັດໄກ່ ຕໍ່ໄປຫັ້ນນະ. ເດັກໜຸ່ມນ້ອຍ 5 ຂວບປີເຕັມ ເຂົາຊິເປັນຜົວເມຍ ຢູ່ແປງເຮືອນຍາວ 10 ປີແລ້ວ ຕາຍໄປເກີດໃໝ່ ບາບກໍເກືອເວນນັ້ນ ແລ່ນບັງ ບາບໜາໃນຍຸກຫຼັງໆ ຕໍ່ໄປ ອາຍຸຄົນຊິນ້ອຍລົງ ນ້ອຍລົງ ຈົນຮອດ 10 ປີເປັນອາຍຸໄຂ. ຄົນນີ້ຊິນ້ອຍເດ້ຕໍ່ໄປ ພໍ່ໃຫຍ່. ດຽວນີ້ສະເລ່ຍປະມານ 75 ປີເປັນອາຍຸໄຂ. ຕໍ່ໄປກໍ 100 ປີໄດ້ ອາຍຸລົດລົງປີໜຶ່ງ ຕາບຕໍ່ເຖົ້າ 10 ປີເປັນອາຍຸໄຂ. ຄາວຄັ້ງນັ້ນຊິເກີດມິກຂະສັນຍີ ເພິ່ນວ່າ ຄົນທັງຫຼາຍຊິເຫັນກັນເປັນເນື້ອເຖິກເອິກລາຍ ຖືມີດພ້າກະທາຂວານຟັນຂ້າໄລ່ຕີ ຊິກິນກັນຄົນໃນຍຸກນັ້ນນະ. ເພິ່ນເວົ້າໄວ້ ມິກຂະສັນຍີ ຄືເຫັນກັນເປັນເນື້ອເປັນລະ ມັນຈິດມັນປານນັ້ນບໍ່ໄດ້. ຊຸມື້ນີ້ກໍເປັນແລ້ວ ເຫັນບໍ່ ພໍ່ຂົ່ມຂືນລູກ ລູກຂ້າແມ່ ແມ່ນແຕ່ວ່າອ້າຍຂົ່ມຂືນນ້ອງ ມັນສາລະພັດເລີຍຊຸມື້ນີ້ນະ. ມັນຊິເຂົ້າສູ່ຫັ້ນແລ້ວ ຍຸກຫັ້ນແລ້ວ. ຄາວຄັ້ງນັ້ນຊິເກີດມືດ ເພິ່ນເອີ້ນມືດ. ມືດໃນທີ່ນີ້ໝາຍເຖິງຈິດໃຈຄົນນະມືດບອດເດ້. ມືດເຖິງຂັ້ນໃດ? ແມ່ຂ້າລູກໃນທ້ອງນີ້ກໍມືດແລ້ວເນາະ ແມ່ນບໍ່? ໝາມັນຍັງບໍ່ແທງລູກ ແມ່ນບໍ່? ສະແດງວ່າມັນມືດແຮງແລ້ວ ລູກມັນນີ້ນະ ມັນຍັງຂ້າຖິ້ມ ຂ້າແມ່ຖິ້ມ ຂ້າລູກຖິ້ມຫັ້ນນະ. ເຊິ່ງສັດທັງຫຼາຍມັນບໍ່ທຳ ໜັກໆເຂົ້າຜູກຄໍຕາຍ ແມ່ນແຕ່ວ່າ ສັດທັງຫຼາຍມັນກໍຊິທຸກຢູ່ ແຕ່ມັນບໍ່ຜູກຄໍຕາຍເດ້. ເປັນຕາອາຍສັດເສື້ອນົກໜູປູປີກ ຍາມມັນອຸກອັ່ງເອົາ ມັນບໍ່ຂ້າໂຕຕາຍ. ບາດຖ້າຄົນເຮົາທຸກໂສກກະສັນແສນກັ້ນ ຫັນໄປຫາກິນເຫຼົ້າ ເອົາຂອງເມົາຊ້ຳຕື່ມ ຄືຈັ່ງຮ້ອນອຸກເອົ້າ ພັດໄປເຂົ້າຝັງໄຟ ຄິດຢາກໜີຈາກຮ້ອນ ພັດໄປເພິ່ງກອງໄຟ ຄິດຢາກກວ້າງໄກໜາວ ພັດໂດດລົງວັງນ້ຳ ຢາກເຊົາເໝັນ ພັດເອົາເໝັນມາປ້າຍ ໃຫ້ເໝັນຫຼາຍຂຶ້ນກວ່າເກົ່າ. ມີແຕ່ທຸກຕື່ມເຂົ້າ ຖ້າພອງເຖົ້າຮອດມື້ຕາຍ. ຄັນວ່າຖືຄີງໄຂ້ ສັ່ງມາໄລຜ້າຫົ່ມ ຄັນວ່າຮ້ອນອົດເອົາ ກະເຊີນເຂົ້າເພິ່ງເຢັນ. ຮ້ອນນອກເນື້ອອາບນ້ຳຊ່ວຍກະຍັງໄຄ ຮ້ອນແດດມາຫຼາຍໆ ໃຫ້ເພິ່ງເງົາລຸກຂາໄມ້. ຮ້ອນຫຼາຍເດ້ຫົວໃຈຮ້ອນ ໃນອຸລາແສນສິລິ ຮ້ອນເຂົ້າໄຟກິເລດກົ້ວ ໃຫ້ເຂົ້າຊົນຮົ່ມພະທຳ. ສັດທັງຫຼາຍບໍ່ຜູກຄໍຕາຍ ບໍ່ຂ້າໂຕຕາຍ ແຕ່ຄົນນະຂ້າໂຕຕາຍ ຜູກຄໍຕາຍ. ມັນສ່ຳໃດ ມັນມືດສ່ຳໃດລະເຫີ? ນັ້ນແຫຼະ ມິຄະສັນນີໃກ້ເຂົ້າມາແລ້ວ. ເພິ່ນວ່າຊິເກີດມືດ ມິຄະສັນນີ ຊິເກີດມືດ 7 ວັນ 7 ຄືນ ເພິ່ນວ່າ 7 ວັນຖ້ວນ ຄົນຊິຫຼົບແນວກັນ ກອງກັນຕາຍ ອະເນກນອງເຕັມພື້ນ ຄົນຫຼາຍບ້ານໜີຕາຍເຂົ້າປ່າ ຫຼົບຫຼີກໆຢູ່ໃນຖ້ຳຮ່ອມພູ ພໍລ່ວງລ້ຳເກີນເຂດ 7 ຄືນ ເຂົາຊິຫຼົບຂຶ້ນມາຈາກເຂວຫ້າວຫ້ວຍ ເຫັນຄົນລົ້ມນອນຕາຍ ຂີນຂວາຍສັງເມັດໂອ້ ເປັນໜ້າໜ້າສະອັກ. ຕໍ່ໄປນີ້ ຄົນນີ້ມັນຊິມີຄວາມທຸກເຜົາລົນຈິດໃຈຫັ້ນນະ ຍ້ອນຫຍັງ? ຄວາມໂລບ ຄວາມໂກດ ຄວາມຫຼົງ. ບາດນີ້ ມັນກໍຕ້ອງໄປຫາຄວາມສະຫງົບແຫຼະເວີຍ. ເຫັນບໍ່? ຄົນສ່ວນຫຼາຍຄົນໄປວັດນີ້ ຄົນຢາກມີຄວາມທຸກນະ ທຸກໃນໃຈແລ້ວໄປແລ້ວຄືວ່າສະບາຍຫັ້ນນະ ເຂົ້າໃຈບໍ່? ເພິ່ນໄປຫາຫົນທາງອອກ. ແຕ່ວ່າອອກໄດ້ບໍ່ລະບາດ ຢູ່ທີ່ວັດເດ້ບາດ. ວັດບໍ່ໄດ້ສອນອີກກໍຈິບຫາຍອີກ ແລ້ວມັນອອກບໍ່ໄດ້ອີກ. ບາງວັດກໍມີແຕ່ຍົວະ ຍົວະໃຫ້ເຂົາໃຫ້ທານເດ້ບາດ. ເອົາແລ້ວ ເຈົ້າທານ 10 ທານ 5 ຊິໄດ້ເປັນເທວະດາຊັ້ນຟ້າຍອດດອນ ສາທຸ ເພິ່ນວ່າ. ທານບາດນີ້ ຈິດໃຈກໍຍັງຕ່ຳຄືເກົ່າ ເຂົ້າໃຈບໍ່? ເພາະວ່າເຮົາບໍ່ໄດ້ສະດັບຮັບຟັງທຳ ແລະ ບໍ່ໄດ້ປະພຶດທຳນະ ເຂົ້າໃຈບໍ່? ມັນມີທາງເລືອກມາກມາຍ ບໍ່ແມ່ນທີ່ມີແຕ່ທານ ຄືເວົ້າມາເມື່ອກີ້ນີ້ ເຂົ້າໃຈບໍ່? ເປົ້າໝາຍຄືຢາກໃຫ້ເຮົານະໄປປະພຶດ ເອົາຈິດເອົາໃຈເຮົາໄປປະພຶດທຳຫັ້ນນະ ເຂົ້າໃຈບໍ່? ຫັ້ນແຫຼະ. ບາດນີ້ ໃນເມື່ອຄົນກໍຊິໄປຫຼົບຫຼີກໆໃນຖ້ຳຮ່ອມພູ ຊິໄປປະຕິບັດທຳເດ້ບາດ ໄປຫາຄວາມສະຫງົບ ປະພຶດຕົນ ນັ້ນແຫຼະເພິ່ນເອີ້ນວ່າໄປຫຼົບຫຼີກລີ້. ບາງເທື່ອກໍໄປ 7 ມື້ 5 ມື້ 3 ມື້ກໍວ່າໄປ. ພໍເຂົ້າໄປແລ້ວຈິດໃຈມັນສະຫວ່າງສະໄຫວ. ໂອ້ ເນາະ ໂລກຂອງເຮົານີ້ ຍາມບໍ່ມີສິນມີທຳເປັນຈັ່ງຊີ້ເດ້. ກັບມາກໍຊິມາສະມາທານຄຸນງາມຄວາມດີ ອາຍຸຍັນກໍຊິຍືນຂຶ້ນບາດ ເພິ່ນວ່າ. ເຊັ່ນລູກແມ່ໄດ້ອາຍຸ 7 ປີເຕັມ ພາຍລຸງມາລູກປະ 20 ປີຖ້ວນ ຫຼານເຫຼັນຫຼອດອາຍຸຍືນເຖິງໂກດ ຫຼາຍເລື່ອນລົ້ນ ອານັນແທ້ກໍຈຶ່ງຕາຍ. ຄາວເມື່ອມະນຸດໄດ້ອາຍຸຍືນຫຼາຍ ຄວາມມົວເມົາກໍແອບມາແຕ່ປາກ ປະໝາດ ອາຍຸຍືນຄົນກໍປະໝາດ ເຂົ້າໃຈບໍ່? ບໍ່ສົນເລື່ອງສິນເລື່ອງທຳເດ້ບາດນີ້. ບັດພໍອາຍຸໜ້ອຍລົງ ອາຍຸໜ້ອຍລົງກໍປະໝາດ ອາຍຸຕ່ຳກວ່າ 100 ລົງມາ ກໍປະໝາດ ແຕ່ອາຍຸສູງຂຶ້ນໄປກໍປະໝາດອີກ ເຂົ້າໃຈບໍ່? ເພາະຫຍັງ? ບໍ່ຕາຍຈັກເທື່ອຫັ້ນນະ ກໍເລີຍປະໝາດອີກບາດນີ້. ອາຍຸໜ້ອຍກໍຄືກັນແຫຼະ ຈັກໜ້ອຍກໍຕາຍຫັ້ນນະ ກໍເລີຍບໍ່ໄດ້ສົນເລື່ອງຄຸນງາມຄວາມດີຫັ້ນນະ ເຂົ້າໃຈບໍ່? ຫັ້ນນະ ຫຼັງຈາກນັ້ນອາຍຸເຂົາຊິຍືນຂຶ້ນ ພວກທີ່ທຳບາບກຳໜັກໆ ເຫັນຄວາມເສື່ອມໂຕນີ້ ເຂົາເຈົ້າມາສະມາທານຄຸນງາມຄວາມດີ ອາຍຸຍືນຂຶ້ນ ຍືນຂຶ້ນຕາບຕໍ່ເທົ່າ ອາຍຸເປັນແສນໆປີ. ຫຼັງຈາກຫັ້ນປະໝາດ ປະໝາດ ອາຍຸກໍເສື່ອມລົງມາ ຈົນຮອດ 80,000 ປີ. ນຶກນະ ພະສີອານ ພະເມດໄຕຊິລົງມາໂຜດ ມັນບໍ່ແມ່ນງ່າຍຊົ່ວເຮົາຊິໄດ້ພົບນະ ພະພຸດທະເຈົ້າ ຫາຍາກນະ ປາຕຸທະໂວ ທຸລະໂພໂລ ການໄດ້ອຸບັດບັງເກີດຂຶ້ນຂອງພະພຸດທະພາກເຈົ້າເປັນຂອງຫາຍາກ ຖ້າບໍ່ມີບຸນບໍ່ໄດ້ພົບເຫັນ. ຕໍ່ມາອີກ ອະລິຍະຕະເນ ປັດຈາສະໂຕ ທຸລະໂພໂລກັດສະມິງ ການທີ່ພວກເຮົາຈະໄດ້ເກີດຂຶ້ນໃນແຜ່ນດິນ ອະລິຍະຊາດ ອະລິຍະແຜ່ນດິນ ຖ້າຫາກວ່າບໍ່ມີບຸນ ອະລິຍະແຜ່ນດິນຄືຫຍັງ? ແຜ່ນດິນທີ່ມີພຸດທະສາສະໜາ. ຈະລອງໄປເກີດຢູ່ອິດສະຣາເອວແມ ຈະຊິມີໂອກາດໄດ້ທຳບຸນບໍ່? ມີແຕ່ຊິໄດ້ຮັບລູກລະເບີດ. ຈະໄປເກີດທຳໄມຢູ່ຢູເຄຣນ ແມ່ນບໍ່? ບໍ່ມີໂອກາດເລີຍ. ເພາະສະນັ້ນ ປະເທດຊາດບ້ານເມືອງເຮົາຖືພຸດຕັ້ງແຕ່ເກີດມາເລີຍ ຫຼາຍເຊັ່ນ. ອັນນີ້ຖືວ່າເປັນອະລິຍະຊາດ ອະລິຍະແຜ່ນດິນ ແຜ່ນດິນທີ່ປັກຄຸມຊຸ່ມເຢັນ ພາຍອ້ອມກອດຂອງພຸດທະສາສະໜາ ຖືວ່າເຮົາມີບຸນອັນນີ້. ຕໍ່ມາອີກ ເທເສຕະ ທຸລະພາໂລກັດສະມິງ ຕະຖາຄະຕະປະເວທິເຕ ການທີ່ເຮົາຊິໄດ້ພົບພຸດທະສາວົກຂອງພະສາສະດາ ພະສຳມາສຳພຸດທະເຈົ້າ ສະແດງທຳຊື່ຕົງຕໍ່ພະທຳວິໄນຫາໄດ້ຍາກ ຖ້າເຮົາບໍ່ມີບຸນ. ພະມັນກໍຫຼາຍພະເດ້ເນາະ ໄມ້ໂກນກໍຖືກຕາກະຮອກ ພະກອກວອກແວກໆກໍຖືກຕາແມ່ອອກຄືກັນໄດ໋ບັດ. ຈັກໜ້ອຍກໍໄປຫາສັກລາຍແລ້ວບັດ ຈັກໜ້ອຍກໍເຄື່ອງລາງຂອງຂັງ ປ້ຳໆເປີໆໄດ໋ບັດ ເອົາຈິບຫາຍບັດ. ມັນກໍມີ ບໍ່ໄດ້ສອນເຮົາຊ້ຳເລື່ອງຄຸນງາມຄວາມດີ ມີແຕ່ເສກໆເປົ່າໆ ສັກກະໝ່ອມ ເສກກະບານແລ້ວ ຂອງຂັງ ເພິ່ນວ່າ ມັນບໍ່ໄດ້ອຶດໄດ໋ຫັ້ນນະ. ນັ້ນແຫຼະ ເພິ່ນຈຶ່ງວ່າ ໂອ້ຍ ເຫັນວ່າເລື່ອງເອີເຮີ ຢາກຫາວ່າເນນຄຳ ລາງເທື່ອເປັນຄຳປອມ ເຮັດຈັ່ງໃດຄຳເກ້ ເບເບຮ້ອງງົວເຫົ່າ ລາງເທື່ອເປັນສັດເສືອ ເສືອຮ້າຍຊິຄາບຄໍ ອີອີຮ້ອງ ຢ່າວາງໃຈວ່າຈັກຈັນ ລາງເທື່ອເປັນຫອມຂຽວຂ້ອງ ຊິຕອດຕາຍກໍມີໄດ໋. ມັນເປັນພະກໍໄດ້ ເພາະເພິ່ນບໍ່ໄດ້ສຶກສາ ກໍຊິເອົາພຽງສ່ຳນັ້ນ. ເຫັນຄົນຫຼັ່ງໄຫຼໄປມີສັດທາກໍສັກໃຫ້ເປົ່າໃຫ້ ສຸດທ້າຍໄດ້ເງິນຫຼາຍໆ ກໍສີກໄປເປັນຜົວເຂົາຈ້ອຍ. ແນ່ ຄຳປອມອັນນະ ເຂົ້າໃຈບໍ່? ບໍ່ໄດ້ອຶດ ແຕ່ຂ້ອຍໄດ້ເສກຫຍັງບໍ່ເປັນເປົ່າ ຂ້ອຍນີ້ ຂ້ອຍມີແຕ່ສອນຢ່າງດຽວ. ເຂົ້າໃຈບໍ່? ແຕ່ຖ້າພວກເຈົ້າເຮັດຕາມ ປະຕິບັດຕາມ ພວກເຈົ້າປະສົບຜົນສຳເລັດຕາມສົມຄວນແກ່ການປະພຶດ. ອາຈານບວດມາເຮັດບໍ່ເປັນເດ້ ຊິໄປເສຍເຄາະເສຍດອນ ຊິໄປເສກເສກເປົ່າບໍ່ເປັນ ແຕ່ວ່າສອນນີ້ມາໂລດ ຈະຖາມມາໂລດ ຂ້ອຍຊິຕອບໃຫ້. ເສຍເຄາະ ບໍ່ຊິໄປຫາອັນຂາວດຳຂາວແດງນະໄດ໋ ຂ້ອຍເສຍເຄາະໃຫ້ດຽວນີ້ກໍໄດ້ ແຕ່ບໍ່ມີພິທີເລີຍ. ເພາະເຄາະເຂັນເວນຮ້າຍ ມັນບໍ່ໄດ້ເກີດຢູ່ທີ່ຂີ້ໄຟ ບໍ່ໄດ້ຢູ່ກ້ອນເສົາ ມັນຢູ່ໃນໃຈເຈົ້າ. ພະພຸດທະເຈົ້າວ່າ ຈັກຂຸປຸລະນະກຳມັງ ໂສຕະປຸລະນະກຳມັງ ຊິວຫາປຸລະນະກຳມັງ ມະໂນປຸລະນະກຳມັງ ກາຍະປຸລະນະກຳມັງ. ເຄາະເຂັນເວນຮ້າຍບາບກຳທັງຫຼາຍເກີດຢູ່ທີ່ຕານີ້ໄປເຫັນຮູບ ໃຈຫັ້ນຢາກໄດ້. ຊຸມື້ນີ້ເຄາະເຂົ້າຮອດຄິ້ວ ເຄາະເຂົ້າຮອດແຂ້ວ ດາວເທົ່າໃດ ດາວຮອດຄິ້ວ ດາວຮອດແຂ້ວພຸ້ນ ແມ່ນແຕ່ວ່າ ມັນບໍ່ໄດ້ເວົ້າເລື່ອງລາຄາເລີຍ ເວົ້າເລື່ອງດາວເທົ່າໃດ ເພິ່ນວ່າ. ເຄາະເຂົ້າຫົວ ເງິນກູ້ກໍເປັນເງິນກູ້ ເພິ່ນວ່າ. ເສຍແບບໃດແຫຼະ? ດ້ວຍສະຕິສຳປະຊັນຍະນີ້ ຢາກໄດ້ ໂອ້ຍ ເງິນບໍ່ພໍ ຢ່າມັນແຫຼະ ບໍ່ຢາກເປັນໜີ້ ເຄາະຕົກແລ້ວ ແມ່ນແຕ່ວ່າ. ຈັກຂຸແປວ່າຕາ ປຸລະນະກຳມັງ ຕໍ່ເຂົ້າກັນກັບຮູບ ຊິເກີດເປັນກຳ. ຢາກໄດ້ ລາຍງານມາຫາຫົວໃຈ ແມ່ນແຕ່ວ່າ ເຫັນບໍ່? ຫູໄດ້ຍິນສຽງຄືກັນ ຢາກໄດ້ ລາຍງານມາຫາຫົວໃຈ ສຸດທ້າຍມາລົງທີ່ໃຈ ໃຈ ໃຈໝ່ອງດຽວ ເຄາະເຂົ້າຫົວ. ນີ້ເສຍຢູ່ໃນນີ້ ເຂົ້າໃຈບໍ່? ບໍ່ແມ່ນຊິເຮັດພິທີອີ່ຫຍັງໃດ. ໂອ້ ມັນເໜືອຊັ້ນເນາະ ຕ້ອງເອົາແບບພຸດທະແມ້. ພະພຸດທະເຈົ້າເພິ່ນສະຫຼາດກະດອກ. ເຮົາຕ້ອງປ່ຽນວິທີໃຫ້ເລີຍ. ອາຈານກໍເຮັດເປັນ ແຕ່ເຮັດແບບຊີ້ແຫຼະ ບໍ່ມີວິທີຫຍັງເລີຍ. ຂ້ອຍເທດໃຫ້ຟັງ ຖ້າຟັງຖືກຈົບ ເຄາະຕົກເບິດເລີຍ ເຂົ້າໃຈບໍ່? ມັນເໜືອຊັ້ນເນາະ. ເຫັນບໍ່? ລາງເທື່ອກໍໄປອາບນ້ຳມົນ ເພິ່ນວ່າ. ໂອ້ຍ ຢູ່ປະເທດອິນເດຍເຂົາແຮ່ງກິນພ້ອມ ແມ່ນ້ຳຄົງຄາຫັ້ນ. ຍາຄູເພິ່ນມາ ແມ່ອອກຕັກນ້ຳມາໃຫ້ສູດນ້ຳມົນ ເພິ່ນວ່າ. ສູດແລ້ວພັດສີ ສີ ສີ ເພິ່ນວ່າ ນ້ຳອັນນີ້ແມ່ນແມ່ນ້ຳຄົງຄາ ເພິ່ນວ່າ ໄຫຼມາຈາກປາກຫົວອຸສຸພະລະຕົວກາ ໄຫຼມາຈາກປາກມາອາສະໄນ ບໍ່ໄດ້ບົກເປັນຫາດ ບໍ່ໄດ້ຂາດເປັນວັງ ສັບພະກຳລັງຍັງເຕັມຢູ່ຄືເກົ່າ ເພິ່ນວ່າ. ມັນຊິໄຫຼມາແຕ່ໃສ? ເຈົ້າຫິ້ວມາໃຫ້ຍາຄູສູດເມື່ອກີ້ນີ້ ຍາຄູພັດຕົວະຕື່ມອີກ ເອົາຂີ້ທຽນຈູດແຈດໆໃສ່ ເພິ່ນວ່າ. ຈັກໜ່ອຍພັດສີ ສີ ນ້ຳອັນນີ້ພັດແມ່ນນ້ຳສັກສິດ ເພິ່ນວ່າ. ມັນຊິສັກສິດມາແຕ່ໃສ? ເຈົ້າຫິ້ວມາແຕ່ເຮືອນເຈົ້າບໍ່ແມ່ນບໍ? ຫົດແມ່ຮ້າງໃຫ້ໄດ້ຜົວກໍແມ່ນນ້ຳອັນນີ້ ເພິ່ນວ່າ. ຫົດຄົນຕາບອດໃຫ້ຕາດີກໍແມ່ນນ້ຳອັນນີ້ ບັດເບິ່ງຜູ້ຫົດພັດຕາຫຼິວຂ້າງໜຶ່ງບາດ ລືມຫົດເຈົ້າຂອງບໍ່ ຄືຈັ່ງໃດບຸ? ໂອ້ຍ ເຮົາລະໄປເຊື່ອງົມງາຍ ເຂົ້າໃຈບໍ່? ນັ້ນ ບົດສູດທັງຫຼາຍເປັນຄຳສອນເລີຍ. ຄຳສອນແດ່ ສອນບັກດີໆພຸ້ນ. ສຸນັກຂະຕັງ ສຸມັງຄະລັງ ສຸປະພະຕັງ ສຸຫຸດຕິຕັງ ຈະສຸຈິຕັງ ພົມມະຈາລິສຸ ເພິ່ນວ່າ. ເລີກດີ ຍາມດີ ຄູ່ດີ ປະພຶດດີ ດີ. ມັນບໍ່ໄດ້ຢູ່ທີ່ເລີກທີ່ຍາມໃດ. ພວກເຮົາພັດຕ້ອງຫາເລີກຫາຍາມ ເລີກຫານາທີ. ວັນໃດກໍຊ່າງ ຄັນເຮັດຊົ່ວນະຊົ່ວເບິດ ແມ່ນແຕ່ວ່າ ມື້ນີ້ເປັນວັນດີຂອງເຮົານີ້ ເຮົາຟັງທຳນີ້ ແລະກະເວລານາທີນີ້ກໍເປັນວັນຊົ່ວຂອງເຂົາ ເຂົາກຳລັງຊິໄປລັກຢູ່ດຽວນີ້ນະ ແມ່ນແຕ່ວ່າ ເວລາດຽວກັນນັ້ນ. ມັນກໍທັງຊົ່ວທັງດີ ຢູ່ທີ່ການກະທຳ. ພົມມະຈາລິສຸ ປະພຶດສິ່ງທີ່ປະເສີດ ເຂົ້າໃຈບໍ່? ມັນກໍດີ ປະພຶດກາງຄືນກໍດີກາງຄືນ. ນີ້ແຫຼະ ພະພຸດທະເຈົ້າເພິ່ນສະຫຼາດກະເດາະ ເຂົ້າໃຈບໍ່? ບໍ່ຕ້ອງໄປອາບນ້ຳມົນ ມັນຍາກດອກ. ບໍ່ຢາກມີບາບ ເຮັດຈັ່ງໃດ? ຮັກສາສິນຫັ້ນ ຊິມີບາບມາແຕ່ໃສ? ແມ່ນແຕ່ວ່າ ພວກເຈົ້າຢາກເປັນເທວະດາດຽວນີ້ກໍໄດ້. ຂ້ອຍຊິໃຫ້ທຳສອງຢ່າງ ພວກເຈົ້າຕ້ອງເຂົ້າເຖິງ. ໜຶ່ງ ມີຫິລິ ມີຄວາມລະອາຍ. ຊິທຳຊົ່ວນະ ລະອາຍໃນໃຈນີ້ນະ ຂົນລຸກພຸ້ນນະ ລະອາຍ ມັນຊິທຳບາບໄດ້ບໍ່ລະ? ໂອດຕັບປະ ຄວາມກົວ ທຳບາບບໍ່ລົງ ຢ້ານ. ຈ້າງກໍບໍ່ຊົ່ວ ຄັນເປັນຈັ່ງຊີ້ ແມ່ນແຕ່ວ່າ ນັ້ນແຫຼະເປັນເທວະດາ. ເທວະທຳມິໂລຕະປະສຳປັນນາ ສຸຂະທຳມະສະມາຫິຕາ ສັດໂຕສຸປຸລິສາໂລເກ. ຍາຄູກໍສູດຢູ່ ເຮົາບໍ່ແປໃຫ້ເຂົາຟັງ ມັນເລີຍບໍ່ເຂົ້າໃຈເຂົາຕົວະ. ເພາະສະນັ້ນເຂົ້າເຖິງເລີຍ ເປັນເທວະດາເລີຍ ນະປັດຈຸບັນນີ້. ຢາກເປັນພົມກໍບໍ່ໄດ້ຍາກ ນັ່ງສະມາທິຈົນເຂົ້າຊານໄດ້ພຸ້ນ ຈະເລີນຊານໃຫ້ເກີດ ນັ້ນແຫຼະໄປເກີດເປັນພົມ. ຢ່າງເຮັດເຈົ້ານັ່ງໄປ ຈິດລະຫງັບສະຫງົບ ເປັນເອກະຄະຕາລົມ ມີວິຕົກວິຈານ ປີຕິສຸກ ເອກະຄະຕາ ກຶບເຂົ້າໄປຊົງຢູ່ຫັ້ນ ເພິ່ນເອີ້ນປະຖົມມະຊານ. ຖ້າມັນບໍ່ເສື່ອມຕາຍໄປ ໄປເກີດເປັນພົມ ພົມມະປະລິສັດສາ ພົມມະປະໂລຫິຕາ ມະຫາພົມມາ ຊິໄປເກີດຢູ່ຫັ້ນ. ມັນຊິຍາກອີ່ຫຍັງ ຄັນເຮັດໄດ້? ບໍ່ແມ່ນຊິໄປອ້ອນໄປວອນເອົາ ບໍ່ໄດ້ ບໍ່ໄດ້. ເຮົາຕ້ອງທຳເອງ ເຂົ້າໃຈບໍ່? ພະພຸດທະເຈົ້າບອກ ຜູ້ທີ່ໄປເຖິງຄວາມສຳເລັດຄືເຮົາເອງນະ. ງ່າຍບໍ່? ບໍ່ຕ້ອງເສຍຍາກເລີຍ ເຄາະຢູ່ໃນໃຈເຮົານີ້ ງ່າຍເນາະ. ຢ່າໃຫ້ເຄາະເຂົ້າຄິ້ວເດີ້ ບາງຄົນສັກຄິ້ວ ມີແມ່ອອກບ້ານເພິ່ນໄປສັກຄິ້ວເບິດເປັນໝື່ນ ສັກແລ້ວມັນໄປພິກລັອກຊີ້ຂຶ້ນຄືໜັງຈີນນີ້ ໄປແປງຂີ້ໄລ່ແຮງຕື່ມຕົ້ນເໝັນບາດນີ້ ເບິດເງິນຫຼາຍກວ່າເກົ່າ. ເຄາະເຂົ້າຄິ້ວເພິ່ນດ່າອີກເດ້. ເຄາະຕົວະເນາະ ບາງຄົນກໍເຄາະເຂົ້າແຂ້ວ ບາດຫຼົກອອກມາພັດກໍເຮັດຈັ່ງຊີ້ຢູ່ ນອນ ເຂົ້າຫູດັງກໍມີ ເພິ່ນໄປເສີມດັງແລ້ວມັນຂີ້ຮ້າຍຫັ້ນນະ ເພິ່ນໄປເສີມແຕ່ໃຫ້ມັນງາມຫັ້ນ. ໂອ້ຍ ເຂົາເອົາຊິລິໂຄນໃສ່ເນາະ ມັນຢູ່ຈັ່ງຊີ້ຕິ ນອນພິກກໍບໍ່ໄດ້ບາດນີ້ ຊ່ວຍໜ້າກໍໄດ້ເອົາສຳລີມາແຕະໆໆ ໂອ້ຍ ຈະແມ່ນທໍລະມານຄັກເນາະວ່າ ເຄາະເຂົ້າຕົວະ ໃຜຊິເສຍໃຫ້ ຄັນເຮົາບໍ່ເສຍເອງ. ໂອ້ຍເນາະ ແຈ້ງແຈ້ງປາງເນາະ. ນີ້ແຫຼະ ການທີ່ໄດ້ພົບພຸດທະສາວົກ ຜູ້ສະແດງທຳຊື່ຕົງຕໍ່ພະທຳວິໄນຫາໄດ້ຍາກ ຖ້າຫາກບໍ່ມີບຸນ. ເພາະສະນັ້ນ ເຮົາມີບຸນຢູ່ໃນມື້ນີ້ເນາະ ມີບຸນຫຼາຍແລ້ວ ໄປຕໍ່ອີກເດ້. ນີ້ ຕໍ່ມາອີກ ຕໍ່ມາອີກ ອິນທະລິຍານິ ອະເວກະລະຕາ ປັດຈະຈະໂຕ ທຸລະໂພ ໂລກັດສະມິງ. ການທີ່ພວກເຮົາຊິເກີດຂຶ້ນມາ ຊິມີອິນຊີຄົບຖ້ວນ ຫາຍາກເດ້. ຊິຄົບເບິດນີ້ນະ ຫາຍາກ. ລາງຄົນກະຫູໜວກ ລາງຄົນກະຕາບອດ ລາງຄົນກະເປັນເປ້ຍເປັນລ່ອຍ. ນັ້ນເຂົາເຈົ້າອາພັບ ພວກເຮົາອາພັບຍັງຄົບເບິດລະ ຍ່າງຍົງໆຢູ່ ບໍ່ໄດ້ ໄດ້ພໍແລ້ວຂ້ອຍນີ້ ຫາເອົາ ຢາກໄດ້ຫຍັງກະຊິຍາກຫຍັງບັດ ມັນຄົບເບິດແລ້ວ. ມີຄັ້ງໜຶ່ງພະອາຈານໄປເຫັນຄົນເປັນລ່ອຍ ຂາລາວລ່ອຍແຕ່ມື້ເກີດ ນັ່ງຈັ່ງຊີ້ ໄປເທດນີ້ແຫຼະ ໄປແລ້ວເຫັນ ໂອ້ຍ ຫຼ້າເປັນຫຍັງຄືນັ່ງໄປ ໄມ່ໄປອາບນ້ຳຈັກໜ້ອຍຮອດໂມງໃດ. ລາວກໍໜ້າອາຍໂລດ ຫຼຽວໜ້າຫຼຽວຫຼັງ ຄົນຜູ້ງາມຈຸກເຈືອຢູ່ ແຕ່ວ່າລາວເປັນລ່ອຍຫັ້ນນະ. ມີແມ່ຍາຍໜຶ່ງດອດມາ ລາວເປັນເປ້ ອີ່ຫຍັງວະ ລາວເວົ້າຜູ້ໄທຫັ້ນນະ ລາວເປັນເປ້ ອີ່ຫຍັງວະ ເຮົາກໍບໍ່ເຂົ້າໃຈ ຕ້ອງແປອີກພາສາອັນໜຶ່ງ ລາວເປັນເປ້ຍຫັ້ນນະ. ອາຈານກໍເລີຍອີ່ຕົນເນາະ ກໍເລີຍຖາມວ່າ ໂອ້ເນາະ ເສຍໃຈຢູ່ບໍ່ລະ? ລາວນ້ຳຕາຕົກປຶກໆໆໆ. ອັນນີ້ແຫຼະ ອັດຖະກຳມະວິວັດເຕນະ ເພາະເຫດການໝູນວຽນຂອງກຳ. ເຮົາອາດຊິໄປທໍລະມານສັດໄວ້ແຕ່ກີ້ ເຮົາຈຶ່ງໄດ້ຮັບກຳໂຕນີ້ ແຕ່ກໍຢ່າເສຍໃຈ ມີແຕ່ຊາດນີ້ເຮົາກໍໄດ້ສະເຫວີຍມັນແລ້ວນະ. ຕັ້ງໃຈທຳຄຸນງາມຄວາມດີ ໃຈເຮົາມັນບໍ່ໄດ້ເປັນລ່ອຍ ບໍ່ໄດ້ເປັນເປ້ຍນະ ເຂົ້າໃຈບໍ່? ເຮົາກໍດີໃຈເທດໃຫ້ຟັງ. ໃຫ້ຄິດວ່າຄົນຕາບອດ ຄົນຫູໜວກ ຄົນເປັນລ່ອຍມາແຕ່ເກີດ ແມ້ແຕ່ຝັນກໍບໍ່ໄດ້ເຫັນຮຸ່ງເດ້ ຄົນຕາບອດ. ຖາມເຂົາເດີ ເຈົ້າຝັນເຈົ້າກໍເຫັນຮຸ່ງບໍ່? ພໍ່ໃຫຍ່ ບໍ່ເຫັນຮຸ່ງຈັກເທື່ອ ລາວຝັນກໍມືດຕຶບ ມັນອາພັບສ່ຳໃດນະ. ເຂົາຖາມເຮົາຄືນ ເຈົ້າເດຈະຝັນ? ໂອ້ຍ ຝັນກໍບໍ່ໄດ້ເຍືອງໄຟ ກໍເຫັນຮຸ່ງຕະຫຼອດເຮົານະ. ໂອ້ຍ ສະຫວັນດິບ ເຂົາເຈົ້າວ່າ ເຂົາເຈົ້າອອນຊອນ. ກໍເລີຍວ່າ ເອົາຢູ່ບໍ່ພໍ່ໃຫຍ່? ຕາຍມາແລ້ວ ຕາຍໄປແລ້ວໄປເກີດຊາດໃໝ່ຕາບອດ ແຕ່ວ່າລວຍ ເອົາຢູ່ບໍ່? ລາວວ່າ ບໍ່ເອົາ ລາວວ່າ. ເອົາຢູ່ບໍ່? ເກີດມາແລ້ວຕາດີ ແຕ່ຫາກທຸກ. ສາທຸແມ່ ຕາຍມື້ແລງເກີດມື້ອື່ນນີ້ແມ່ນທຸກກະຢ່າຫົວມັນ ຂໍໃຫ້ຕາດີ ລາວວ່າ. ນະ ເຫັນບໍ່? ນີ້ມັນສະຫວັນດິບເດ້ ພວກເຮົາຄົບເບິດແລ້ວ ມັນຫາເອົາເອງ ຢ່າໄປທຳບາບທຳກຳຕື່ມເຖາະ ເຂົ້າໃຈບໍ່? ມັນສົມບູນແລ້ວ ມັນຊິໄປທົ່ວທີບໄດ້ບາດ. ນັ້ນແຫຼະ ຄົນເປັນລ່ອຍ ຄົນພິກົງພິການ ຍາກໄດ໋ເຮົາຊິໄດ້ເນາະ. ອັນນີ້ຄົບເບິດນີ້ ອາຈານ ໂອ້ຍ ພໍໃຈແລ້ວ ໄດ້ຄົບເບິດປານນີ້ ຂ້ອຍບໍ່ໄດ້ແຄອີ່ຫຍັງເລີຍ. ບາດຂ້ອຍຊິຫາເອົາຮູບຮ່າງໂກ້ຕະກຸນໃຫຍ່ສູນສັກ ຄັນບໍ່ມີຄຸນທຳ ບໍ່ຮ່ອນດີຍາມໃດ ຄືຈັ່ງແນວນ້ຳໄມ້ທອງຈານ ແດງເດືອເຫຼືອແຕ່ງາມ ຫາກບໍ່ມີກິ່ນໂອ້ຫອມອົມຄູ່ສີ ມີງາມແລ້ວແນວດີບໍ່ຫາໃສ່ ບຸນກະເບິດເຊັ່ນແລ້ວ ບຸນສ້າງໃໝ່ບໍ່ມີເຮັດຈັ່ງໃດ? ມີງາມແລ້ວແນວດີບໍ່ຫາໃສ່ ບຸນກະເບິດເຊັ່ນແລ້ວ ຊິມາຍມາກຂາດກະເດັນ. ລູກໃຜໄດ້ເປັນອາມາດມົນຕີ ລູກຄົນໂງ່ເປັນເມທີ ສະຫຼາດໃນທຳໄດ້ ລູກຂອງຄົນຮ້າຍກາຍເປັນຄົນຮັ່ງກະມີໄດ໋ ຍ້ອນວ່າບຸນເພິ່ນສ້າງເມື່ອລາງພຸ້ນໄດ້ສົ່ງມາ. ຄືເຮົາປູກຕົ້ນໄມ້ແຜ່ນພຳພຽງຮັກສາ ຫຼາຍວັນຄືດົນໄປ ຊິໃຫຍ່ສູງເຕັມຕົ້ນ ດົນມັນໄດ້ຫຼາຍປີ ກະບວນເຫດເປັນພັນຖ້ວນ ຫຼາຍມື້ໝາກເປັນ. ອັນນີ້ຄືກັນ ເຮົາອົບຮົມສັ່ງສົມເອົາ ມັນຫາກຊິເຕັມຂອງມັນ ທຳຢູ່ບໍ່ຢ່າບໍ່ເຊົາ ຍາກ ຊິມີອິນຊີຄົບຖ້ວນ. ເພາະສະນັ້ນ ອັນນີ້ເຮົາກໍໂຊກດີແລ້ວ ໂຊກດີອັນທີໜຶ່ງ ໄດ້ພົບພຸດທະສາສະໜາ, ໂຊກດີອັນທີສອງ ໄດ້ເກີດໃນອະລິຍະຊາດ ອະລິຍະແຜ່ນດິນ, ໂຊກດີອັນທີສາມ ໄດ້ພົບຄູບາຜູ້ສະແດງທຳຊື່ຕົງຕໍ່ພະທຳວິໄນ, ໂຊກດີອັນທີສີ່ ເຮົາມີອິນຊີຄົບຖ້ວນ. ໂຊກດີເດ້. ຕໍ່ມາອີກອັນທີຫ້າ ອະເນລະຕາ ອະສະມຸຂະລະຕາ ທຸລະພະໂລກັດສະມິງ. ການເຮົາເກີດຂຶ້ນມານີ້ນະ ຊິມີອິນຊີຄົບຖ້ວນ ບໍ່ໃບ້ບ້າເສຍຈິດ ຫາໄດ້ຍາກ. ບາງຄົນນີ້ຄົບເບິດ ແຕ່ພັດເປັນບ້າ. ແມ່ນແຕ່ວ່າອາຈານໄປເຫັນສີມະຫາໂພ ມີແຕ່ຄົນງາມໆ ໃສ່ສູດຜູກເນັກໄທພຸ້ນ ຢູ່ຊື່ໆ ພັດຫວັດດີຂ້າແລບລີ້ນໃສ່ເຮົາ. ເອົາ ຊິບຫາຍ ພາເຂົ້າໄປສີມະຫາໂພຢູ່ພຸ້ນ ແຕ່ງໂຕງາມໆ ມາພັດມານົບມືໃສ່ເຮົາ ຫວັດດີຂ້າ ພັດແລບລີ້ນແປັບໆ ເອົາ ຊິບຫາຍແລ້ວບາດ ມັນຄົນຜີບ້າ ມັນເປັນໂລກຈິດຫັ້ນນະ. ຍ້ອນຫຍັງ? ມີແຕ່ນັກທຸລະກິດທັງນັ້ນເນາະ. ເຈົ້າຊິມີປານໃດກໍບໍ່ໄດ້ມີຄວາມສຸກເດ້ ໃຫ້ມັນເປັນບ້າ ແມ່ນແຕ່ວ່າ. ອັນນີ້ເຮົາເປັນຢູ່ບໍ່? ມີຜູ້ເປັນບ້າຢູ່ບໍ່? ມີຜູ້ບໍ່ເຕັມບາດຢູ່ບໍ່? ເຮົາໄດ້ເດ້. ສຸດທ້າຍ ກຸສະລະທຳມະສັນໂທ ທຸລະໂພໂລກັດສະມິງ. ການທີ່ພໍໃຈຝັກໃຝ່ໃນກຸສົນລະທຳຫາໄດ້ຍາກ. ພວກເຈົ້າພໍໃຈເຕີບຢູ່ນີ້ເນາະ ເຕີບໜຶ່ງເນາະ. ຍັງມາຟັງຂ້ອຍເວົ້າເສີຍ ແມ່ນແຕ່ວ່າ ເຫັນບໍ່? ມັນກໍໄດ້ຊ່ຳນີ້ແຫຼະ ຫຍິບມືໜຶ່ງ ເຂົ້າໃຈບໍ່? ກໍຖືວ່າເປັນບຸນແລ້ວ. ຕໍ່ບຸນເດີ ເອົາບຸນໄປຕໍ່ບຸນ ໃຫ້ມັນຍິ່ງໆຂຶ້ນໄປ. ເອົາ ເພິ່ນຂຽນອີ່ຫຍັງມານີ້?